ປີ້ງກົບພີ່ນ້ອງ ປີ້ງກົບກ່ອນ ເອົາໃຫ້ມັນແຫ້ງໆ ແລ້ວກະຊິໄດ້ຊົ່ວເອົາພີ່ນ້ອງເອີຍ. ສະບາຍດີ ແລ້ວກະສະຫວັດດີ FC ເບິດສູ່ຜູ້ສູ່ຄົນຄືເກົ່າພີ່ນ້ອງ. ມື້ນີ້ກະມາຢູ່ໄຮ່ພີ່ນ້ອງ ມາຢູ່ໄຮ່ ຢູ່ສວນນີ້ແຫຼະນີ້ ຄືຖຽງໄຮ່ພີ່ນ້ອງ. ເຮົາກະຊິໄດ້ໄປເຮັດວຽກຢູ່ໄຮ່ ກະບໍ່ໄດ້ອອກຄລິບໄປໃສພີ່ນ້ອງ ກະຢູ່ໄຮ່ຢູ່ນານີ້ແຫຼະ ຕາມວິຖີຊີວິດຂອງເຮົານີ້ແຫຼະພີ່ນ້ອງເອີຍ. ເຮົາກະຊິໄດ້ ບາງທີກະໄດ້ຂຸດຫຼັກຮົ້ວ ຂຸດຫຼັກຮົ້ວໄປພຸ້ນພີ່ນ້ອງເອີຍ. ກະຊິເຮັດຕາມຮົ້ວນັ້ນແຫຼະ ກະຄືມັນຍັງບໍ່ແລ້ວພີ່ນ້ອງເອີຍ. ໄຮ່ນີ້ກະໄຮ່ເກົ່າເປັນເຫຼົ່າປີກາຍນີ້ພີ່ນ້ອງ ແຕ່ວ່າມັນກະເປ່ເພມາແລ້ວ ເຮົາກະຊິໄດ້ເຮັດໃໝ່ ເພາະວ່າທາງນີ້ກະເປັນໄຮ່ໃໝ່ພີ່ນ້ອງ. ຈັ່ງໃດກະມາເຮັດວຽກນຳກັນພີ່ນ້ອງ ໄປຕິດຕາມຮັບຊົມນຳກັນ. ກະກຳລັງຊິປີ້ງກົບພີ່ນ້ອງ ປີ້ງກົບກ່ອນ ເອົາໃຫ້ມັນແຫ້ງໆ ແລ້ວກະຊິໄດ້ຊົ່ວເອົາພີ່ນ້ອງເອີຍ. ເພາະວ່າຖ້າວ່າເຮົາບໍ່ປີ້ງກະມັນຊິກິນຄາວພີ່ນ້ອງ. ເຮົາກະເອົາແບບມັນແຫ້ງໆກ່ອນ ຊິແຫ້ງໆກ່ອນ. ເຮົາປັກຫຼັກນະ ອັນນີ້ກະເປັນ ເຮົາຊິຂຸດເປັນຂຸມພີ່ນ້ອງ ຊິຂຸດເປັນຂຸມ ຊິປູກໄມ້ວິກ ຊິປູກໄມ້ວິກຢູ່ໄຮ່ນີ້ແຫຼະ ຢູ່ໄຮ່ເກົ່ານະ ແລ້ວກະຊິປູກມັນຕົ້ນແດ່ພຸ້ນ. ທາງນັ້ນກະອີ່ແມ່ກະຮື້ໄຮ່ພີ່ນ້ອງ. ກະຊິໄດ້ຂຸດ ບ່າວວົງກະຊິໄດ້ຂຸດ ຕົວນີ້ຂຸດຫຼັກໄປພຸ້ນແຫຼະພີ່ນ້ອງເອີຍ. ມື້ນີ້ຄືຊິບໍ່ໄດ້ແລ້ວດອກ ມາເບິ່ງໄຮ່ໃໝ່ພີ່ນ້ອງ ທາງຕອນເຮົາທາງໃໝ່ໆ ນີ້ກະກວ້າງເຕີບເດ້. ຫຼັງຈາກຊິເຮັດຮົ້ວແລ້ວກະຍັງຊິຊັກໄຮ່ອີກພີ່ນ້ອງເອີຍ. ມັນຫຼາຍຂັ້ນຕອນອີ່ຫຼີໃນການເຮັດໄຮ່ນີ້ ມັນຫຼາຍອີ່ຫຼີ. ບາງທີກະ ເຮົາກະຊິໄດ້ຂຸດຫຼັກຮົ້ວແລ້ວພຸ້ນ ໄປພຸ້ນແຫຼະພີ່ນ້ອງເອີຍ. ຊິເປັນຈັ່ງໃດກະ ມື້ນີ້ກະເຮັດວຽກເຮັດງານ ບໍ່ໄດ້ອອກຄລິບໄປໃສ. ອັນນີ້ກະຄືຊິຂຸດປູກໄມ້ວິກແຫຼະພີ່ນ້ອງເອີຍ ເພາະວ່າເຮົາກະສັ່ງມາຈາກບໍລິສັດ ກະຕ້ອງໄດ້ຂຸດຂຸມຖ້າ ຫຼັງຈາກຂຸດຖ້າເຂົາເຈົ້າກະມາສົ່ງ. ອັນນີ້ຄືການຈູດ ຮື້ໄຮ່ພີ່ນ້ອງ. ນີ້ຫຼັງຈາກເອົາເກັບມາແຕ່ພຸ້ນເນາະ ເກັບບ່ອນທີ່ວ່າມັນໄໝ້ບໍ່ໝົດພີ່ນ້ອງ ເປັນກະຕໍ ເປັນກະຕໍ ຕໍສັ້ນໆ ສັ້ນໆ ແບບນີ້ພີ່ນ້ອງ ແລ້ວກະມາຈຸ ມາໂຮມໃສ່ກັນ ແລ້ວກະຈູດເດ້. ຖ້າວ່າເຮົາບໍ່ໂຮມໃສ່ກັນກະ ມັນຍາກອີກ ເວລາເຮົາຊັກໄຮ່ຫັ້ນນະ ຈະມັນຖືກຕາຖືກໜ້າພີ່ນ້ອງ. ເຮົາກະຊິໄດ້ຂຸດຕາມນີ້ແຫຼະພີ່ນ້ອງເອີຍ ນີ້ ຂຸດຕາມນີ້ພຸ້ນ ຈົນແລ້ວ ຈົນອ້ອມໄຮ່ນີ້ແຫຼະພີ່ນ້ອງເອີຍ. ນີ້ ອັນນີ້ກະຈຸໜຶ່ງ ບ່ອນທີ່ວ່າມັນບໍ່ໄໝ້ ເຮົາກະເອົາຕໍໄມ້ເລັກໆນ້ອຍໆ ກະມາໃສ່ນຳກັນພີ່ນ້ອງ ໃສ່ນຳກັນແລ້ວກະມາຈູດເດ້ນີ້ ຍັງບໍ່ທັນລຸກ ກະຊິເອົາຫຼັກຮົ້ວນີ້ແຫຼະ ເອົາຫຼັກຮົ້ວແລ້ວກະຊິຂຸດພີ່ນ້ອງເອີຍ. ໂອ້ ເພື່ອຊິແລ້ວນີ້ກະພໍແຮງ ບໍ່ທຳມະດາໃນການເຮັດໄຮ່ເຮັດນາພີ່ນ້ອງ ໃຊ້ເວລາໃນການເຮັດໄຮ່ເຮັດນາ. ໂອ້ ຫາເງິນບໍ່ເປັນພີ່ນ້ອງເອີຍ ກະອາໄສເຮັດໄຮ່ເຮັດນານັ້ນແຫຼະ. ໝົດມື້ກໍຊິແບກແບບນີ້ແຫຼະພີ່ນ້ອງເອີຍ. ເອີຍ ຍັງບໍ່ໄດ້ຮອດເຄິ່ງໜຶ່ງຊ້ຳ. ອັນນີ້ກໍແມ່ນເບິດ ປັກໄປເບິດ. ເພື່ອຊິແລ້ວພໍແຮງພີ່ນ້ອງເອີຍ. ໂອ້ຍ ໃນການເຮັດໄຮ່ນີ້ນະ ທຳມະດາ. ໄປຫາໃໝ່ບ່ອນທີ່ວ່າເຮົາ ບ່ອນເຂົາອີ່ພໍ່ຕັດ ບ່ອນໃດເຂົາບໍ່ຕັດເຮົາກໍເອົາບໍ່ໄດ້ດອກ ເພາະວ່າຕ້ອງໄດ້ຫາບ່ອນທີ່ເຂົາອີ່ພໍ່ຕັດນະພີ່ນ້ອງ. ຕອນນີ້ກະເຮົາກະມາຄົ້ນຫຼັກລຽບຮ້ອຍແລ້ວພີ່ນ້ອງເອີຍ. ກະປະໄວ້ເປັນຂຸມເປັນຂຸມເລີຍພີ່ນ້ອງເອີຍ. ກະຊິເອົາຢູ່ນີ້ກະຂຸມໜຶ່ງ ຂຸມໜຶ່ງພີ່ນ້ອງເອີຍ. ກະຊິຂຸດຈົນແລ້ວພີ່ນ້ອງເອີຍ. ເບິ່ງທາງນັ້ນ ເຂົາອີ່ແມ່ກະກຳລັງຈູດກອງຟືນຢູ່ພີ່ນ້ອງເອີຍ. ຫາກະຂຸດແຕ່ 9 ໂມງພີ່ນ້ອງເອີຍ ກະໄດ້ຊ່ຳນີ້ ເບິ່ງນີ້ ຫາກະໄດ້ຊ່ຳນີ້ໜຶ່ງ ຍັງອີກຫຼາຍພຸ້ນ ພຸ້ນຈົນຮອດໄຮ່ເກົ່າພຸ້ນແຫຼະພີ່ນ້ອງ ຈົນຮອດໄຮ່ເກົ່າພຸ້ນ ເບິ່ງ ກຳລັງຈູດກອງໄຟຢູ່ ກອງຟືນ ບໍ່ແມ່ນກອງໄຟ ອັນນັ້ນກະປະມານເຄິ່ງມື້ແລ້ວ ກະບໍ່ຮອດມື້ນະທາງນັ້ນ ຖ້າວ່າມີຫຼັກກະບໍ່ໄດ້ມີຫຼັກ ຍັງຊິໄດ້ຕັດຫຼັກອີກ ທາງນີ້ໄປພຸ້ນກະປະມານມື້ໜຶ່ງແລ້ວ ມັນຊ້າເຮົາຂຸດນີ້ນະ ປໍ ພີ່ນ້ອງເອີຍ ລຸກຄັກອີ່ຫຼີ ເບິ່ງນີ້ ຮອດຍາມມັນແດດແລ້ວກະມັນລຸກຄັກອີ່ຫຼີພີ່ນ້ອງເອີຍ ແຕ່ເຊົ້າໆມັນກະບໍ່ຢາກລຸກປານໃດເດ້ ເພາະວ່າຝົນຕົກແດ່ ແຕ່ຕອນນີ້ ໂອ້ ກຳລັງລຸກຄັກພີ່ນ້ອງເອີຍ ໂອ້ ຮ້ອນໆໆໆ.